ປັນຫຍັງຜູ້ຊາຍເຮົາຈຶ່ງຕິດເມຍນ້ອຍ? ເກີດຈາກວ່າຜູ້ຊາຍນີ້ນະ ມັນຈະຈື່ເຮົາໃນດ້ານທີ່ລົບຫຼາຍ ເພາະຜູ້ຍິງເຮົານີ້ນະ ເມື່ອເຮົາແຕ່ງງານໄປແລ້ວ ອາລົມເຮົາຈະບໍ່ຄ່ອຍດີເນາະ ເຮົາຈະຫງຸດຫງິດ. ເຂົາບອກວ່າເຂົາເອົາເຮົາມາເປັນເມຍ ເຂົາບໍ່ໄດ້ເອົາເຮົາມາເປັນແມ່. ສະນັ້ນເຂົາຈະເລີ່ມຮູ້ສຶກວ່າເຂົາເບື່ອເຮົາ ແລະ ອີທາງນອກນີ້ເປັນຫຍັງມັນຈຶ່ງຕິດອົກຕິດໃຈ? ເພາະວ່າອີທາງນອກນີ້ມັນຕໍແຫຼເກັ່ງໆເນາະ. ເຄີຍສັງເກດເຫັນບໍ່? ອີທາງນອກທຳທ່າຕົວເອງເປັນຄົນໃຈດີເນາະ ແລ້ວເມື່ອອີທາງນອກທຳທ່າເປັນຄົນໃຈດີ ແລ້ວເຂົາກໍເລີ່ມເຫັນວ່າເຮົານີ້ເປັນຄົນໃຈຮ້າຍ ເປັນຄົນທີ່ແບບໃຈບໍ່ກວ້າງ ເປັນຄົນໃຈແຄບ. ໄດ້ຍິນບໍ່? ເມຍນ້ອຍມັກຈະເວົ້າກັບຜົວເຮົາວ່າ ເອີ ເຈົ້າກໍໄປຫາເມຍຫຼວງເຈົ້າລະແມ ລາວກໍເປັນຕາໜ້າສົງສານໄດ໋ເນາະ ສົງສານລູກເຈົ້າແດ່ເນາະ ກັບໄປຫາເຂົາໄດ້ແຫຼະ ບໍ່ຕ້ອງມາຫາແຕ່ຂ້ອຍ. ຄືມັນຈະທຳທ່າແບບນີ້ ແລ້ວຜົວເຮົາກໍຫຼົງມັກມັນ ແລ້ວຜົວເຮົາກໍຫຼົງມັນຫົວປັບຫົວປຳ ເພາະຜົວເຮົາຄິດວ່າມັນດີກວ່າເຮົາ ເພາະຜົວເຮົາເຄີຍເຫັນແຕ່ມຸມທີ່ບໍ່ດີເຮົາ ແລ້ວຈົດຈຳແຕ່ແນວທີ່ມັນບໍ່ດີ. ເພາະເຮົາກໍໃຈຮ້າຍໃນແຕ່ລະມື້ກັບເລື່ອງເງິນ ກັບເລື່ອງລູກ ກັບເລື່ອງການເປັນແມ່ຢ້າວແມ່ເຮືອນ ເຮັດວຽກເຮັດງານ ເຮົາກໍເລີຍຄຽດ. ດັ່ງນັ້ນຜົວເຮົາຈະຈົດຈຳແນວທາງທີ່ບໍ່ດີຂອງເຮົາ. ຕໍ່ໄປເຮົາຈະບໍ່ເປັນແມ່ເຮືອນທີ່ວ່າຄຽດ ເຮົາຈະເປັນແມ່ເຮືອນທີ່ແບບວ່າອາລົມດີ ເປັນແມ່ເຮືອນທີ່ເວົ້າດີໆກັບຜົວເນາະ. ດຽວອີທາງນອກມັນເອົາຜົວເຮົາໄປບໍ່ໄດ້ຢ່າງແນ່ນອນ.